ພີ່ນ້ອງ FC ແຟນຄລັບຈາກຝັ່ງລາວຝັ່ງໄທເນາະພີ່ນ້ອງ. ວັນນີ້ຢູ່ທີ່ໝູ່ບ້ານຊົນນະບົດທີ່ລາວໃຕ້ຂອງພີ່ນ້ອງຊົນເຜົ່າຕະໂອຍ ເຊິ່ງກໍຢູ່ເຮືອນເນາະ ຫຼັງນ້ອຍໆ ພີ່ນ້ອງ ອ້ອມໄມ້ເນາະພີ່ນ້ອງເນາະ. ກໍໜ້າສົງສານເນາະ ຍາຍກໍອາຍຸຈັກປີແລ້ວຍາຍ? ບໍ່ຮູ້ອາຍຸເລີຍ. ບໍ່ຈັກອາຍຸ. ຍາຍໜ້າຈະປະມານຢູ່ 70 ກວ່າປີແລ້ວ 80 ປີນີ້ພີ່ນ້ອງ. ເອົາ ຮື້ສິ້ນຂຶ້ນເບິ່ງເດີຍາຍ ມັນເປັນພະຍາດອັນນັ້ນນະ. ເບິ່ງພະຍາດເຈົ້າຫັ້ນນະ. ພະຍາດຫຍັງພີ່ນ້ອງ ບໍ່ເຄີຍເຫັນຈັກເທື່ອເນາະ. ຫັ້ນແຫຼະ ອັນເຂົາຂາຍຢາຢູ່ ເຂົາແຈກຂາຍຫັ້ນ ເຂົາຄ່ອຍຊື້ແຫຼະ. ອັນຕີນສິ້ນຮຸບແມ່ນເດ້. ໄປຮຸມອີເນາະ. ບໍ່ ເອົາຂຶ້ນເທິງພຸ້ນ. ພະຍາດອີສັງພີ່ນ້ອງເນາະ ພະຍາດ ໃຫ້ເບິ່ງນຳກັນເນາະ. ເອີ ຢຽດຕີນວ່າ ພະຍາດແບບນີ້ບໍ່ເຄີຍເຫັນຈັກເທື່ອພີ່ນ້ອງ. ໜ້າຈະເປັນພະຍາດຜິວໜັງເນາະ. ໃຫ້ພີ່ນ້ອງ FC ຈາກລາວຈາກໄທເບິ່ງນຳກັນເນາະ. ຜູ້ໃດມີຢາປິ່ນປົວກໍຝາກມາໃຫ້ຍາຍເດີພີ່ນ້ອງ. ຍາຍ 70 80 ກວ່າປີແລ້ວ ແຕ່ວ່າອາຍຸບໍ່ຮູ້ເນາະ ເພາະວ່າເປັນຄົນຊົນນະບົດເດ້ພີ່ນ້ອງ ເປັນຄົນຊົນເຜົ່າໂອຍ ຖືເນາະ ປະເພນີຜີເນາະພີ່ນ້ອງເນາະ. ແຕ່ວ່າຢູ່ເຮືອນຫຼັງນ້ອຍໆ ພີ່ນ້ອງ ກໍໜ້າສົງສານຍາຍເນາະ 80 ກວ່າປີ ກໍຖານະກໍທຸກຍາກເນາະພີ່ນ້ອງ. ຍາຍກໍເປັນພະຍາດອັນນີ້ມາເກືອບຈັກປີແລ້ວຍາຍ? ເປັນພະຍາດນີ້ໄດ້ຈັກປີແລ້ວ? ໄດ້ແລ້ວ 10 ປາຍພຸ້ນແຫຼະ. 10 ປາຍ ໂຕນີ້ເປັນ 10 ປາຍປີແລ້ວ. ເຄີຍຮັກສາບໍ່? ຮັກສາສະບູ ອັນສະບູຂ້ອຍໃຊ້ນີ້ ສະບູ ໃຊ້ ໃຊ້ສະບູກ້ອນ. ເອີ ສະບູກ້ອນ ສະບູຝຸ່ນ ສະບູອັນເປັນນ້ຳຫັ້ນແດ່ ຂ້ອຍສີດໆ ຫັ້ນ. ຍາຍ ແພດເວົ້າຫັ້ນ. ຍາຍຊື່ອີຫຍັງລະ? ຊື່ຍາຍຫຍັງລະ? ແມ່ຍິນ. ຍາຍຍິນ. ເອີ. ອໍ ພະຍາດນີ້ເຄີຍ ໃຜໃດເຄີຍເຫັນແດ່ເນາະ. ເບິ່ງພີ່ນ້ອງ FC ເບິ່ງນຳກັນ ພະຍາດນີ້ໜ້າແປກປະຫຼາດນະພີ່ນ້ອງເນາະ. ພະຍາດທີ່ເກີດ ມັນແຕກເດີ ມັນແຕກ. ພະຍາດທີ່ເກີດຂຶ້ນຈາກຜິວໜັງເນາະ. ຄືຜິວໜັງ ເຂົາວ່າ ເຂົາວ່າໄປກວດ ເຂົາວ່າຜິວໜັງ. ໂອ້ຍ ກໍໜ້າກົວພີ່ນ້ອງ ແຕ່ວ່າຂົນລຸກໜ້ອຍໜຶ່ງ. ພະຍາດນີ້ເປັນແບບ ມັນເປັນພະຍາດແບບຂາວໆນະພີ່ນ້ອງ ຂາວໆ ແລ້ວກໍເປັນຊ່ອງໆອອກພີ່ນ້ອງ ຊ່ອງໆອອກນະ. ຜູ້ໃດເຄີຍເຫັນນຳກັນເນາະ ຝາກເບິ່ງວ່າພະຍາດ ໜ້າຈະພະຍາດຜິວໜັງຫັ້ນແຫຼະເນາະ ພະຍາດຜິວໜັງ. ຍາຍຢືນເນາະ ຍາຍຢືນ. ຍາຍຢືນ. ເປັນມາໄດ້ 10 ກວ່າປີແລ້ວ ແຕ່ວ່າ 10 ກວ່າປີແລ້ວ 10 ກວ່າປີແລ້ວເນາະຍາຍ. ແຕ່ໄປຮັກສາໃສກໍບໍ່ດີເນາະ. ຮັກສາແລ້ວບໍ່ເຫັນດີ ບໍ່ເຫັນຫຍັງ ຂ້ອຍເມື່ອຍແລ້ວ ບວດກໍບໍ່ໄດ້ໄປ ມື້ຂຶ້ນບວດກໍບໍ່ໄດ້ຂຶ້ນ. ແນວເຈັບຕີນນີ້ບໍ່ໄດ້ຂຶ້ນ. ອໍ ເປັນໄດ້ 10 ກວ່າປີເລີຍພີ່ນ້ອງ. ໂອ້ ພະຍາດນີ້ແປກປະຫຼາດນະພີ່ນ້ອງ. ຄັນໄດ້ເດີ. ເພິ່ງໄດ້ເຄີຍເຫັນ ເຄີຍພົບເປັນຄັ້ງທຳອິດ ນອນກໍບໍ່ຫຼັບ ທີ່ເຄີຍມາເນາະພີ່ນ້ອງເນາະ ແຕ່ທຸກໆບ່ອນທີ່ເຄີຍໄປມາເນາະພີ່ນ້ອງ ໜ້າຈະເປັນພະຍາດຜິວໜັງເນາະ. ຜິວໜັງ ແລ້ວໂລກເຊື້ອລາແບບນີ້ພີ່ນ້ອງ. ປົວມາໄດ້ 10 ປາຍປີກໍບໍ່ດີເນາະ. ບໍ່ດີ. ຝາກພີ່ນ້ອງ FC ຈາກໄທ ທາງອາເມລິກາ ຄັນມີຢາຮັກສາກໍແນະນຳມາໃຫ້ຍາຍໄດ້ເນາະພີ່ນ້ອງເນາະ. ປົວແນວໃດກໍບໍ່ດີຈັກເທື່ອ ໜ້າຈະເປັນພະຍາດຊຳເຮື້ອເນາະພີ່ນ້ອງເນາະ. ພະຍາດທີ່ແປກປະຫຼາດເດີພີ່ນ້ອງເນາະ. ພະຍາດ ປົວໄດ້ 10 ປາຍປີແລ້ວບໍ່ຍາຍ? ເອີ 10 ປາຍປີ. ໂອ້ ບໍ່ດີຈັກເທື່ອເນາະ. ບໍ່ດີ ກໍເມື່ອຍແລ້ວ. ປົວນີ້ກໍເມື່ອຍ ເມື່ອຍ ບໍ່ມີເງິນ. ເບິດເງິນຫຼາຍເທົ່າໃດຍາຍ? ເບິດຫຼາຍເທົ່າໃດ? ບໍ່ຫຼາຍດອກ ເອົາເງິນຫັ້ນ 10 20 ພັນເທົ່ານັ້ນແຫຼະ. ປົວຫະ? ເອີ. ໂອ້ຍ ພີ່ນ້ອງ ເບິດ 10 20 ພັນກີບ. ເອີ. ຊິປະມານຢູ່ ອັນວ່າເປັນ 20 ບາດ 20 ບາດ 30 ບາດ. ຊິຕົວະອີສັງເປັນລ້ານບໍ່ມີ ຂອງໄປໃສກໍບໍ່ໄດ້. ໂອ້. ຊື້ຢານຳອີນ້ອງນີ້ຢູ່ຮ້ານ. ຊື້ຢູ່ຮ້ານຄລີນິກເນາະ. ຄລີນິກພີ່ນ້ອງ. ຖ້າມັນເປັນ ຂຶ້ນກໍຂຶ້ນໄຂ້ຊ່ຳນີ້ໄດ໋ນີ້. ອໍ ມັນຢາກລົງແຫຼະໄດ໋ນີ້ ລົງ. ແຕ່ກີ້ເປັນແຮງກວ່ານີ້ບໍ່ຍາຍ? ຊ່ຳນີ້ ຕີນນີ້ ຊ່ຳນີ້. ອໍ ມັນໄຂ້ຂຶ້ນ ໄຂ້ຂຶ້ນ. ອັນນີ້ມັນລົງ. ຄັນເຈົ້າກິນຜິດນີ້ແຮງແຕກ. ກິນຜິດແຮງຂຶ້ນອີກແມ່ນບໍ່? ເຈົ້າກິນຜິດແຮງຂຶ້ນ. ໂອ້ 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 ກິນຜິດແຮງຂຶ້ນພີ່ນ້ອງ. ຜູ້ໃດມີຢາປິ່ນປົວ ພີ່ນ້ອງຈາກຝັ່ງໄທເດີ FC ພີ່ນ້ອງຝັ່ງໄທ. ເອີ. ຝາກມາປິ່ນປົວລາວເດີພີ່ນ້ອງເນາະ. ເມື່ອກີ້ນີ້ຂ້ອຍກໍໄປຊ່ອຍຕູ້ສໍ. ຕູ້ຊໍຂ້ອຍໄປຊ່ອຍສອງເທື່ອແລ້ວເດ້ ໄປມອບເຂົ້າ ແລ້ວກໍມອບໝີ່ ແລ້ວກໍມອບແປ້ງນົວ ເກືອ ໝາກເຜັດໃຫ້. ຮູ້ຕູ້ຊໍຊົນບ້ານບໍ່ ເອົາເມຍເດັກນ້ອຍນະ? ຈັກແລ້ວ. ເບິ່ງໂອກາດໜ້າຂ້ອຍມາແລ້ວຂ້ອຍກໍຊິຊ່ອຍຍາຍແດ່ເດີ. ມີໂອກາດໄດ້ເຂົ້າມາກ່ອນ ພໍມີໂອກາດໃຫ້ FC ຂ້ອຍຈາກໄທເຂົ້າມາກ່ອນເດີ. ຕອນນີ້ຊິຫາຍໄປໃຫ້ເຂົາເບິ່ງກ່ອນວ່າເຂົາຊິຊ່ອຍຍາຍໄດ້ສ່ຳໃດນີ້. ມາຮອບໜ້າກໍ ພະຍາດຜິວໜັງເກີດຈາກເຊື້ອລານະພີ່ນ້ອງ FC ທຸກຄົນ ເບິ່ງນຳກັນພີ່ນ້ອງ. ພະຍາດທີ່ແປກປະຫຼາດທີ່ສຸດ ເປັນມາໄດ້ເກືອບ 10 ກວ່າປີແລ້ວພີ່ນ້ອງ. ແລ້ວກໍ ໂອ້ ສົງສານຍາຍນະພີ່ນ້ອງເນາະ ທົນທໍລະມານມາ 10 ກວ່າປີ ປົວຈັ່ງໃດກໍບໍ່ຫາຍຈັກເທື່ອພີ່ນ້ອງ. ໂລກເຊື້ອລາເກີດຈາກຜິວໜັງ ເກີດຈາກຜິວໜັງນະພີ່ນ້ອງ. ຫຼືວ່າເລືອດອອກບໍ່ດີເນາະ ຫຼືວ່າເປັນນຳເລືອດບໍ່ຍາຍ? ຈັກ ຂ້ອຍບໍ່ຈັກ ຫຼືວ່າເລືອດອອກບໍ່ດີບໍ່? ມັນ ເຮົາເຕັງແນວນີ້ ເຮົາເຕັງແນວນີ້ ເຮົາເຕັງແນວນີ້. ແຕ່ລະປີນັ້ນມັນເປັນແຮງກວ່ານີ້ບໍ່ຍາຍ? ລະພາກໍເປັນນີ້ບໍ່? ກໍສ່ຳນີ້ແຫຼະ ບັດເວລາມັນເປັນແຮງຫັ້ນ ນີ້ໄດ້ຕີນ. ໂອ້ ນີ້ໄດ້ ໄຂ່ຊີ້ໄດ້ ມັນແຕກນີ້. ມັນແຕກເນາະຍາຍເນາະ ແຕກເນາະ. ແຕກນີ້ ນີ້ ນີ້ ເປັນເຫີບ ເປັນເຫີບ ເປັນເຫີບນີ້. ຍາຍເປັນພະຍາດຜິວໜັງທີ່ແປກປະຫຼາດທີ່ສຸດ ຫາກໍເຄີຍເຫັນນຳພີ່ນ້ອງ ນ້ອງໄປທຸກບ່ອນ ທຸກແຂວງ ທົ່ວປະເທດ ຫາກໍເຫັນໂລກອັນນີ້. ມີແຕ່ຂ້ອຍຜູ້ດຽວ ເປັນ ຫາກໍເຫັນໂລກນີ້ເທື່ອດຽວພີ່ນ້ອງ ໂລກທີ່ແປກປະຫຼາດ ໂລກເກີດຈາກຜິວໜັງເຊື້ອລາເນາະ ປົວມາ 10 ກວ່າປີກໍບໍ່ຫາຍ. ກໍຝາກພີ່ນ້ອງ FC ຈາກລາວ ໄທ ມີຢາດີກໍມາຮັກສາຍາຍໄດ້ນະພີ່ນ້ອງ. ສົງສານຍາຍນະພີ່ນ້ອງເນາະ. ຂອບໃຈຫຼາຍເດີຍາຍ. ເບິ່ງເດີ ຖາມເຂົາເບິ່ງກ່ອນ.